ວ່າ FC ເພິ່ນກະລໍຄອຍມາດົນໆ ພີ່ນ້ອງເອີຍເນາະ ເພິ່ນຢາກໃຫ້ບ່າວໂກເອົາທຸລຽນໄປໃຫ້ນ້ອງອຳພອນ ຫຼືວ່າໄປຝາກໃຫ້ນ້ອງອຳພອນເພິ່ນເນາະ ພີ່ນ້ອງເນາະ. ບາງຄົນກະວ່າຫວານຈຸຫວານໃຈເນາະ ພີ່ນ້ອງເນາະ. ມື້ນີ້ໄດ້ມີຂ່າວດີເດີ ພີ່ນ້ອງເດີ ກະຊິເອົາທຸລຽນໄປຝາກໃຫ້ນ້ອງອຳພອນເພິ່ນແຫຼະ ພີ່ນ້ອງເອີຍເນາະ. ໄດ້ຄຸຍກັບເພິ່ນ ຫຼືວ່າໄດ້ນັດກັບເພິ່ນໄວ້ແລ້ວ ພີ່ນ້ອງເອີຍເນາະ. ໂລ 50 ພັນເນາະ ພີ່ນ້ອງ ອັນນີ້ 50 ພັນ. ປາດໂທ້ ນີ້ ໃຫຍ່ໆ ຈັ່ງຊີ້ເລີຍ ພີ່ນ້ອງ. ນີ້ແຫຼະ ຕົ້ນທີ່ວ່າບ່າວໂກວ່າໃຫຍ່ທີ່ສຸດໃນສວນນະ ຕົ້ນນີ້ ຫຼືວ່າໜ່ວຍນີ້ແຫຼະ ພີ່ນ້ອງເອີຍ. ເປັນທຸລຽນໝອນທອງເນາະ ພີ່ນ້ອງເນາະ ພັນແທ້ ແຖວນີ້ແມ່ນວ່າໂລ 50 ພັນ ພີ່ນ້ອງເອີຍເນາະ. ແຖວນີ້ແມ່ນວ່າ 4 ໂລ 100,000 ພີ່ນ້ອງເນາະ. ແລ້ວກະໂຕນີ້ ໂລ 40 ພັນກີບເດີ ພີ່ນ້ອງເດີ ໄປໃຫ້ນ້ອງອຳພອນ ພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນເພິ່ນວ່າເອົາທຸລຽນໄປໃຫ້ນ້ອງອຳພອນແດ່ ບ່າວໂກ ຄືວ່າດົນແລ້ວ ຫຼືວ່າລືມນ້ອງອຳພອນແລ້ວບໍ່? ກະຍັງ ໂຄດເຫຼືອງ ໂຄດແຊບ. ໂອ້ ເຫຼືອງເປັນເຫຼືອງ ພີ່ນ້ອງເອີຍ ນີ້ ເຫັນບໍ່? ນີ້ ໂອ້ ນີ້ ໂອ້ໂຫ ສອງໃນມີຄຸນຄ່າຫຼາຍໆ ພີ່ນ້ອງເອີຍ. ມາເດີ ພີ່ນ້ອງເດີ ມາກິນທຸລຽນນຳກັນ ນີ້ໆ ເຫຼືອງໆ ແບບນີ້ແຫຼະ. ຍາມເຊົ້າໃນບ້ານຫ້ວຍຊາຍ ຮ້ານນ້ອຍໆ ແຕ່ແສນສະບາຍ ຮ້ານກາເຟສົດຂອງແມ່ໜູ ທ່າແຕງເມືອງນີ້ຍັງຕິດຕາ ກາເຟຫອມກຸ້ມລອຍຂຶ້ນຟ້າ ອຸ່ນໃຈທຸກຄັ້ງທີ່ໄດ້ມາ ເຂົ້າປຽກຮ້ອນໆ ເຂົ້າປຸ້ນຂາໝູ ເຝີແຊບສົດລົມ ກິ່ນຫອມ ຮ້ານນີ້ບໍ່ໃຫຍ່ແຕ່ອົບອຸ່ນ ທຸກຄົນໄດ້ມາພົບແລະເວົ້າຈາ ແມ່ໜູໃຈດີມີນ້ຳໃຈ ອາຫານແຊບຊ້ອຍທີ່ເສີບມາ ກາເຟຫອມກຸ້ມລອຍຂຶ້ນຟ້າ ອຸ່ນໃຈທຸກຄັ້ງທີ່ໄດ້ມາ ເຂົ້າປຽກຮ້ອນໆ ເຂົ້າປຸ້ນຂາໝູ ເຝີແຊບສົດລົມ ກິ່ນຫອມນົວ. ໂລ 40 ໂຕນີ້ເດ້ ໂຕນີ້ 4 ໂລ 100 ບ້ານຫ້ວຍຊາຍທ່າ ນ້ອຍໆ ນ້ອຍໃຫຍ່ ແວະມາພັກກາຍໃຈສະບາຍ ເຖິງຮ້ານຈະນ້ອຍ ເອົາ ບາດນີ້ ພີ່ນ້ອງເອີຍເນາະ ເປີດພາບມາເດີ ພີ່ນ້ອງເດີ ກະມາຢູ່ຮ້ານແມ່ໜູກາເຟສົດທ່າແຕງ ພີ່ນ້ອງເນາະ. ບັນຍາກາດມື້ນີ້ກະຖືວ່າດີເລີຍ ພີ່ນ້ອງເອີຍ. ແຕ່ວ່າຢາກຍິນສຽງລົດເດີ ພີ່ນ້ອງເດີ ທາງນີ້ ສຽງລົດມັນແຮງຫັ້ນນາ ສຽງລົດນີ້ກະໄດ້. ມັນແຮງໂພດ ສຽງລົດນັ້ນນີ້ກະໄດ້ ເບິ່ງ ຢູ່ທີ່ເມືອງທ່າແຕງເນາະ ພີ່ນ້ອງເນາະ. ມື້ນີ້ກຳລັງມາແຕ່ເຮືອນ ພີ່ນ້ອງເນາະ. ບັນຍາກາດ ໂອ້ ໂຄດດີເລີຍ. ເບິ່ງພີ່ນ້ອງ ທ້ອງຟ້າມື້ນີ້ຖືວ່າແຈ່ມໃສນະ ພີ່ນ້ອງເນາະ. ເອົາ ກ່ອນອື່ນໝົດກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກລາວໃຕ້ເນາະ ພີ່ນ້ອງເນາະ ຫຼືວ່າຊ່ອງສຳຮອງຂອງບ່າວໂກເອງເນາະ ພີ່ນ້ອງເນາະ. ມື້ນີ້ກະໄດ້ມີເວລາ ແລະກະໄດ້ຂ່າວດີ ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຊົມເນາະ ພີ່ນ້ອງເນາະ. ມື້ນີ້ໄດ້ມີຂ່າວດີໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຟັງເນາະ ພີ່ນ້ອງເນາະ ຫຼືວ່າໄດ້ຊົມ ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເອີຍເນາະ ນ້ອງອຳພອນເພິ່ນພັກງານນຳ ພີ່ນ້ອງເນາະ, ກະເລີຍບ່າວໂກໄດ້ມີໂອກາດ ແລະກະຊິເອົາທຸລຽນໄປ ໃຫ້ນ້ອງອຳພອນເນາະ ພີ່ນ້ອງເນາະ ທີ່ FC ລໍຄອຍ ຈັ່ງໃດກໍຂໍໂທດຂໍອະໄພເດີທາງ FC ເພິ່ນເນາະ ເພິ່ນຢາກເຫັນໃຫ້ເບົາໂກເອົາທຸລຽນໄປໃຫ້ນ້ອງອຳພອນແຕ່ດົນແລ້ວ ພີ່ນ້ອງເອີຍເນາະ ເພິ່ນຄອມເມັນວ່າ ເບົາໂກ ເອົາທຸລຽນໄປໃຫ້ນ້ອງອຳພອນແດ່ ແລະມື້ໃດຊິເອົາໄປໃຫ້ເພິ່ນ ກໍມື້ນີ້ເນາະ ພີ່ນ້ອງເນາະ ກໍຖືວ່າໂອກາດດີເນາະ ພີ່ນ້ອງເນາະ ເພິ່ນຢຸດງານເນາະ ພີ່ນ້ອງເນາະ ຫຼືວ່າເພິ່ນພັກງານນັ້ນແຫຼະ ພີ່ນ້ອງເອີຍເນາະ ກະຈັ່ງໃດກະຂໍໂທດອີກຄັ້ງເດີ ທາງ FC ເດີ ທີ່ເບົາໂກບໍ່ທວງບໍ່ທັນ ເພາະວ່າ FC ເພິ່ນກະລໍຄອຍມາດົນດົນ ພີ່ນ້ອງເອີຍເນາະ ເພິ່ນຢາກໃຫ້ເບົາໂກເອົາທຸລຽນໄປໃຫ້ນ້ອງອຳພອນ ຫຼືວ່າໄປຝາກໃຫ້ນ້ອງອຳພອນເພິ່ນເນາະ ພີ່ນ້ອງນະ ບາງຄົນກະວ່າຫວານຈຸຫວານໃຈເນາະ ພີ່ນ້ອງເນາະ ມື້ນີ້ໄດ້ມີຂ່າວດີເດີ ພີ່ນ້ອງເດີ ກໍຊິເອົາທຸລຽນໄປຝາກໃຫ້ນ້ອງອຳພອນເພິ່ນແຫຼະ ພີ່ນ້ອງເອີຍເນາະ ໄດ້ຄຸຍກັບເພິ່ນ ຫຼືວ່າໄດ້ນັດກັບເພິ່ນໄວ້ແລ້ວ ພີ່ນ້ອງເອີຍເນາະ ວ່າມື້ນີ້ອ້າຍຊິເຂົ້າໄປຫາ ແລ້ວກໍຊິເອົາທຸລຽນໄປຝາກໄປຕ້ອນ ພີ່ນ້ອງເນາະ ພີ່ນ້ອງເອີຍເນາະ ທຸລຽນ ໂອ້ ມີແຕ່ແຊບໆ ໂລ 50 ພັນເນາະ ພີ່ນ້ອງ ອັນນີ້ 50 ພັນ ປາດໂທ້ ນີ້ ໃຫຍ່ໆ ຈັ່ງຊີ້ເລີຍ ພີ່ນ້ອງ ນີ້ແຫຼະ ຕົ້ນທີ່ວ່າເບົາໂກວ່າໃຫຍ່ທີ່ສຸດໃນສວນນະ ຕົ້ນນີ້ ຫຼືວ່າໜ່ວຍນີ້ແຫຼະ ພີ່ນ້ອງເອີຍ ເປັນທຸລຽນໝອນທອງເນາະ ພີ່ນ້ອງເນາະ ພັນແທ້ ແລ້ວກໍພັນຊະນີເນາະ ພີ່ນ້ອງເນາະ ອັນນີ້ນີ້ ພວກພັນຊະນີແບບນີ້ ພັນຊະນີ ພັນໝອນທອງ ພັນກ້ານຍາວກໍແຊບ ພີ່ນ້ອງເອີຍ ມີຂ່າວດີເດີ ພີ່ນ້ອງເດີ ນີ້ໆ ທຸລຽນນີ້ ມີແຕ່ໜ່ວຍຄັກໆ ທັງນັ້ນ ໃຫຍ່ກວ່າຫົວເບົາໂກອີກ ພີ່ນ້ອງເອີຍ ໂລໜຶ່ງ 50 ພັນ ພີ່ນ້ອງ ຢູ່ເທິງນີ້ ພີ່ນ້ອງເນາະ ກໍຄືແຖວນີ້ແມ່ນວ່າໂລ 50 ພັນ ພີ່ນ້ອງເອີຍເນາະ ແຖວນີ້ແມ່ນວ່າ 4 ໂລ 100,000 ພີ່ນ້ອງເນາະ ແລ້ວກໍໂຕນີ້ໂລ 40 ພັນກີບເດີ ພີ່ນ້ອງເດີ ຜູ້ໃດຢາກມາຊື້ກໍມາຊື້ໄດ້ເນາະ ພີ່ນ້ອງເນາະ ຢູ່ຮ້ານກາເຟສົດທ່າແຕງເຮົາ ພີ່ນ້ອງເອີຍ ເດ້ ໂທ້ ຈັກຊິເອົາອັນໜ່ວຍໃດໃຫ້ນ້ອງອຳພອນເດ້ ພີ່ນ້ອງເດີ ຖ້າເບິ່ງ ຖ້າລຸ້ນ ຖ້າຊົມ ຕິດຕາມນຳກັນເນາະ ພີ່ນ້ອງເນາະ ມື້ເຊົ້ານີ້ໄດ້ມີອັນອ້າຍເຂີຍເນາະ ພີ່ນ້ອງເນາະ ເພິ່ນໄປເອົາໝາກທຸລຽນກ່ອນບ່າວໂກ ພີ່ນ້ອງເນາະ ເພິ່ນໄປເກັບ ເກັບແລ້ວເອົາມາຂາຍ ພີ່ນ້ອງເນາະ ເພື່ອຕັ້ງໃຈຊື້ ເອີຍ ໂທ້ໆ ຕິ ໝາກຂຽບໝາກຫຍັງກະຈັ່ງຊີ້ ນ້ອຍໆ ຈັ່ງຊີ້ນີ້ມີເດ້ ພີ່ນ້ອງເອີຍ ນີ້ ຕິ ເຫັນນ້ອຍໆ ຈັ່ງຊີ້ມີກິນໄດ້ເສີຍເດ້ ສີມາຖືໃຫ້ແດ່ສີ ຄາວໜຶ່ງ ລະ ລະ ລະເອີຍ ມາຖືກ້ອງໃຫ້ແດ່ ດຽວຊິພາທຸລຽນມາຂຽບໃຫ້ເບິ່ງນຳ ພີ່ນ້ອງເນາະ ຫຼືວ່າທຸລຽນນ້ອຍ ພີ່ນ້ອງເອີຍເນາະ ຊິພາໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ນີ້ ລອງປາດເອົານ້ອຍໆ ນີ້ ພີ່ນ້ອງເອີຍເນາະ ນີ້ ນີ້ ນ້ອຍໆ ແບບນີ້ກໍບອກເລີຍວ່າແຊບໂລດ ພີ່ນ້ອງເອີຍເນາະ ແຕ່ວ່າມັນສຸກກໍຊິປອກງ່າຍ ຈິ້ມເອົາກົ້ນມັນກໍອອກແລ້ວ. ແຕ່ວ່າທຸລຽນພື້ນບ້ານເຮົາຊິປອກຍາກໆ ແດ່ ບໍ່ຄືທຸລຽນຝັ່ງໄທເດ້ ທຸລຽນຝັ່ງໄທອັນອ່ອນໆ ໜຶ່ງ ຕາມອັນນີ້ຄັບປອກຫັ້ນ ນີ້ ຖ້າປອກແບບນີ້ນີ້ງ່າຍ ພີ່ນ້ອງ ແບບນີ້ ທຸລຽນອັນນີ້. ນີ້ ຊິປອກໃຫ້ FC ເພິ່ນເບິ່ງ ຕົ້ນທຸລຽນທີ່ວ່າມັນແຊບ. ນີ້ ປອກເອົາຕາມຮ່ອງມັນນີ້. ເພາະວ່າມື້ນີ້ນ້ອງອຳພອນເພິ່ນຢູ່ບ້ານ ພີ່ນ້ອງເນາະ ກ ກໍເລີຍວ່າໄດ້ຖືໂອກາດດີເລີຍ ເອົາທຸລຽນໄປໃຫ້ນ້ອງອຳພອນ. ພີ່ນ້ອງເອີຍ ໄດ້ແລ້ວເດີນີ້ ນີ້ ປາທິໂຊ ໂຄດເຫຼືອງ ໂຄດແຊບ. ໂອ້ ເຫຼືອງເປັນເຫຼືອງ ພີ່ນ້ອງເອີຍ ນີ້ ເຫັນບໍ່? ນີ້ ໂອ້ ນີ້ ທຸລຽນແຊບໆເດີ ພີ່ນ້ອງເດີ. ນີ້ ທຸລຽນຂຽບນ້ອຍແບບນີ້ເລີຍນີ້. ໂອ້ ນຸ້ມໆ ຈັ່ງຊີ້ນີ້ ນຸ້ມໆ ເຫັນບໍ່? ນີ້ ພໍດີກິນ ພີ່ນ້ອງ. ອັນນີ້ນີ້ ນີ້ ເຫັນບໍ່? ນີ້ ແຊບໆ ຈັ່ງຊີ້. ແປ້ງແວັບ ມີສອງບົວ ພີ່ນ້ອງເອີຍ ຊິມີຢູ່ສອງບົວ. ແຕ່ເຊົ້ານັ້ນເພິ່ນໄປເອົາແລ້ວ ພີ່ນ້ອງເນາະ. ອີວ ຖືກໃນ ຖືກໃນ ອີ ກອບນອກນຸ້ມໃນ ຖືກໃນຊອຍ ຖືກໃນມັນ ຖືກເປືອກມັນຫັ້ນນະ. ເສຍດາຍເດ້. ນີ້ໆໆ ໂຄດແຊບເລີຍ ແບບນີ້. ສ່ວນຫຼາຍບ່າວໂກມັກມີແຕ່ໜ່ວຍນ້ອຍແບບນີ້ເດີພີ່ນ້ອງເດີ. ແບບໝາກຂຽບນ້ອຍໆ ໝາກນີ້ ພໍດີກິນນີ້ ເຫັນບໍ່ນີ້? ຕົວນີ້ກອບນອກນຸ້ມໃນ ທີ່ທຸກຄົນມັກແບບນີ້ເນາະ. ນີ້ ມື້ວານນີ້ຢູ່ສວນຊື່ໆເດ້ພີ່ນ້ອງ ບ່າວໂກບໍ່ໄດ້ກິນເດ້ມື້ວານນີ້ ເພາະບໍ່ຄິດຢາກຫັ້ນນະ. ມື້ນີ້ຊິລອງອັນນີ້ ກໍເຊື່ອວ່າ FC ທຸກຄົນຢາກແນ່ນອນ. ໂຄດອະລ່ອຍເລີຍ. ມາເດີພີ່ນ້ອງເດີ ມາກິນທຸລຽນນີ້ນະ. ສຸດຍອດ ສຸດຍອດເລີຍ. ເຂົາວ່າຫຍູບມືຫຍູບຫຍັງຄັກແນ່ພີ່ນ້ອງເອີຍ. ແມ່ນຫຍູບເລຍ. ໂອ້ໂຫ ສອງໃນມີຄຸນຄ່າຫຼາຍໆ ພີ່ນ້ອງເອີຍ. ມາເດີພີ່ນ້ອງເດີ ມາກິນທຸລຽນນຳກັນນີ້ ເຫຼືອງໆ ແບບນີ້ແຫຼະ. ສຸດຍອດພີ່ນ້ອງເອີຍ. ແຕ່ວ່າຢາກຂົມໆ ແດ່ຈັກໜ່ອຍ ເພາະວ່າມັນສຸກແຮງຫັ້ນນະ. ໂຄດແຊບແທ້ຫວາ ທຳໄມມັນແຊບຈັ່ງຊີ້ນີ້? ຖ້າວ່າກິນແບບບໍ່ສຸພາບປານໃດກະຂໍໂທດຂໍອະໄພເດີພີ່ນ້ອງເດີ. ເພາະວ່າຣີວິວກິນທຸລຽນ ທຸລຽນຂຽບນ້ອຍ. ໃສ່ແພ້ໆ ຈັ່ງຊີ້ ເປັນທຸລຽນພື້ນບ້ານເຮົາ. ໂອ້ໂຫ ມັນຄືແຊບແທ້ເນາະ. ນີ້ໆໆ ຊຸມນີ້ເປັນໂລ 4 ໂລ 100,000 ກີບ ພີ່ນ້ອງເອີຍ 4 ໂລ 100,000 ກີບ. ຈະເຫັນແນວນີ້ກໍຍັງມີບົວໜຶ່ງນີ້ ພີ່ນ້ອງ ນີ້ໆ ບົວນີ້ ບົວໜຶ່ງນີ້ 4 ໂລ 100,000 ກີບ. ນີ້ກໍໂລ 40 ເລືອກເອົາເລີຍເດ້. ໂຕໃດຊິອີ່ມນໍ? ດຽວເລືອກໃຫ້ເຂົາກ່ອນ. ມື້ວານນີ້ໄປສວນຊື່ໆ ແຕ່ບໍ່ໄດ້ກິນເດ້ພີ່ນ້ອງເດ້. ໄປຢູ່ ແຕ່ວ່າບໍ່ໄດ້ກິນ ເພາະວ່າບໍ່ຢາກກິນຫັ້ນນະ. ມື້ນີ້ທາງອັນນັ້ນເພິ່ນບໍ່ທັນມາເອົາເດ້ນີ້ ແມ່ຄ້າຢູ່ຕະຫຼາດເພິ່ນບໍ່ທັນມາເອົາເດ້. ຄັນເພິ່ນມາເອົານີ້ເບິດເລີຍເດ້ ສ່ຳນີ້ນີ້. FC ເພິ່ນວ່າ FC ເພິ່ນຄອມເມັນມາເນາະ ພີ່ນ້ອງເນາະ ວ່າ ເພິ່ນວ່າ ທຳໄມທຸລຽນຝັ່ງລາວຕ້ອງເອົາໂຕໝາກຫຼົ່ນດ້ວຍ? ກໍຄືທຸລຽນຝັ່ງລາວນີ້ ບາງບ່ອນເຂົາກໍຕັດ ບາງບ່ອນເຂົາກໍປະໃຫ້ມັນຫຼົ່ນຈັ່ງຊີ້ເດີພີ່ນ້ອງເດີ. ອັນນັ້ນເຮົາກໍບໍ່ຮູ້ປານໃດເນາະ ພີ່ນ້ອງເນາະ. ນີ້ແຫຼະ ນີ້ທຸລຽນໄປໃຫ້ນ້ອງອຳພອນເດີພີ່ນ້ອງເດີ. ເນາະພີ່ນ້ອງນະ ນີ້ ທຸລຽນຊິເອົາໄປໃຫ້ນ້ອງອຳພອນ ພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນເພິ່ນວ່າເອົາທຸລຽນໄປໃຫ້ນ້ອງອຳພອນແດ່ ບ່າວໂກ ຄືວ່າດົນແລ້ວ ຫຼືວ່າລືມນ້ອງອຳພອນແລ້ວບໍ່? ກໍຍັງບໍ່ທັນໄດ້ລືມເດີ ພໍ່ແມ່ພີ່ນ້ອງເນາະ. ກໍຄືນ້ອງເພິ່ນຄາເນາະ ພີ່ນ້ອງເນາະ ຄາ ຫຼືວ່າຄາງານ ເພິ່ນໄປຮັບຈ້າງ ພີ່ນ້ອງເນາະ ເພິ່ນໄປຮັບຈ້າງ ແຕ່ວ່າບໍ່ຮູ້ວ່າວັນເທົ່າໃດ ຫຼືວ່າເປັນເດືອນບໍ່ ຫຼືວ່າເປັນທິດ ອັນນັ້ນກໍຍັງບໍ່ທັນໄດ້ຮູ້ ພີ່ນ້ອງເນາະ ວ່າເພິ່ນໄປຮັບຈ້າງນຳຫວຽດນັ້ນລາຄາເທົ່າໃດ. ອັນນັ້ນກໍບໍ່ຮູ້ນຳພີ່ນ້ອງນະ ແລ້ວກໍຖ້າເບິ່ງ ຖ້າຕິດຕາມ ແລ້ວກໍຮັບຊົມນຳກັນເນາະ ພີ່ນ້ອງເນາະ. ວ່າ ແລ້ວກໍຊິໄປຖາມເພິ່ນເລີຍເນາະ ພີ່ນ້ອງເນາະ ວ່າໄປເຮັດງານຢູ່ບໍລິສັດຫວຽດ ວ່າເຂົາໃຫ້ລາຍວັນບໍ່ ຫຼືວ່າວັນເທົ່າໃດ ກໍຖ້າເບິ່ງຖ້າຊົມເດີພີ່ນ້ອງເດີ. ເອົາ ທ້າຍນີ້ທາງບ່າວໂກເອງກໍບໍ່ມີຫຍັງເດີພີ່ນ້ອງເດີ ຖ້າຕິດຕາມ ແລະວ່າຮັບຊົມຄລິບຕໍ່ໄປຂອງບ່າວໂກເນາະ ພີ່ນ້ອງເນາະ ທັງຊ່ອງໃຫຍ່ເລີຍພີ່ນ້ອງເນາະ ແລ້ວກໍຊ່ອງສຳຮອງນີ້ກໍຢ່າລືມຕິດຕາມຮັບຊົມເດີພີ່ນ້ອງເດີ. ບາງເທື່ອກໍຊິຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມເນາະ ພີ່ນ້ອງເນາະ. ເອົາ ທ້າຍນີ້ກໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ ນອນຫຼັບກໍໄດ້ເງິນໝື່ນ ຕື່ນຂຶ້ນມາໃຫ້ໄດ້ແກ້ວມະນີໂຄດເດີ ທັງພໍ່ທັງແມ່. ທ້າຍນີ້ບ່າວໂກຂໍໂຕລາໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນຄລິບໜ້າ ຫຼືວ່າຄລິບຕໍ່ໄປຂອງບ່າວໂກເດີພີ່ນ້ອງເດີ. ບາຍບາຍ.